ຍດາຍ. ສະບາຍດີພີ່ນ້ອງ ມື້ນີ້ກໍໃສ່ເບັດຄືເກົ່າພີ່ນ້ອງ ມາຄົນດຽວພີ່ນ້ອງ. ໂອ້ຍ ເມື່ອຍແຮງມື້ນີ້ ວ່າຊິຊວນໝູ່ ໝູ່ກະໂທຫາບໍ່ຕິດພີ່ນ້ອງ ກໍເລີຍຈຳເປັນໄດ້ມາຄົນດຽວມື້ນີ້. ໂອ້ ທໍລະຫົດແຮງພີ່ນ້ອງ. ຝາກພີ່ນ້ອງ ຝາກຕິດຕາມເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ໄປລຸຍກັນເລີຍພີ່ນ້ອງ. ນີ້ເປັນຕໍ່ເນາະ. ເຮົາໄປເບິ່ງຕອນຢາມກັນເລີຍພີ່ນ້ອງ. ໃສ່ແລ້ວເດ ເຮົາມາຢາມກັນເລີຍພີ່ນ້ອງ ໄປເລີຍ. ສະບາຍດີພີ່ນ້ອງ ເຮົາໃສ່ເບັດແລ້ວລະພີ່ນ້ອງ. ມື້ນີ້ເຮົາກໍມາຜູ້ດຽວພີ່ນ້ອງ ເຮົາຊິໄປຢາມເບັດທາງເທິງກ່ອນພີ່ນ້ອງ. ເຮົາໄປລຸຍກັນເລີຍພີ່ນ້ອງ ໄປລຸຍກັນເລີຍ ລຸຍກັນເລີຍພີ່ນ້ອງ. ເຫັນຫຍັງບໍ່ພີ່ນ້ອງ? ເຫັນຫຍັງບໍ່ ແຕວແນວໆຢູ່ນີ້? ວ້າຍ ຖືກກົບພີ່ນ້ອງ. ເຂົ້າທ່າຂຶ້ນນີ້ແມະ ເບິ່ງແດ່ ຖືກກົບນ້ອຍພີ່ນ້ອງ. ບຸ້ຍ ຖືກກົບວ່າຊັ້ນ. ໜຶ່ງແຕ້ມພີ່ນ້ອງ ນີ້ ແຕ່ວ່າເຫຍື່ອກໍຍັງຄືເກົ່າ ແຕ່ວ່າເຮົາກໍຈະປ່ຽນເຫຍື່ອເນາະພີ່ນ້ອງເນາະ ປ່ຽນເຫຍື່ອໃໝ່ຫັ້ນນະ. ໂອ້ຍ ມາຜູ້ດຽວພີ່ນ້ອງ ເປັນກຳລັງໃຈໃຫ້ກັນເດີພີ່ນ້ອງເດີ. ໄປລຸຍກັນຕໍ່ພີ່ນ້ອງ ລຸຍໄປເລີຍພີ່ນ້ອງ. ຢາມເບັດບໍ່ຫຼອນພີ່ນ້ອງ ນີ້ເບິ່ງຫຼັງນີ້ກໍບໍ່ຫຼອນ ເບິ່ງຫຼັງນັ້ນກໍບໍ່ຫຼອນ ແຕ່ຫຼັງຫຼາຍລະຊິຫຼອນບາດນີ້. ໄປຕໍ່ພີ່ນ້ອງ ບາດຊິຖືກເບິ່ງແດ່ພີ່ນ້ອງ. ໂອ້ ນີ້ແມດນີ້ ໂອ້ ໄດ້ຂຽດໄດ້ກົບນີ້ເນາະ ກົບນ້ອຍພີ່ນ້ອງ. ໂອ້ ນ້ອຍກໍໄດ້ ນ້ອຍໄດ້ ນ້ອຍດີເນາະ. ບາດຊິຖືກບໍ່ຍາກ ບໍ່ຊ້າ ນ້ອຍໆນີ້ ນ້ອຍກໍເອົາພີ່ນ້ອງ. ຊ່ວງນີ້ແນວກິນມັນອຶດຫັ້ນນະ. ໄປພີ່ນ້ອງ ລຸຍຕໍ່. ມາໃສ່ເບັດປາພີ່ນ້ອງ. ໂອ້ ໃສ່ເບັດປາຊັ້ນນີ້ກໍຖືກຊະ. ນີ້ພີ່ນ້ອງ ມາລຸ້ນກັນປາຫຍັງ. ວ້າຍ ເບິ່ງດູພີ່ນ້ອງ ຖືກ ວ້າວ ຖືກປາຄໍ່ນ້ອຍພີ່ນ້ອງ. ເຮົາໃສ່ເບັດປາສັບນ້ຳຫຼັງສອງຫຼັງເທົ່ານັ້ນນະ. ໂອ້ ຮູ້ຈັກຊິໃສ່ເບັດປາກໍໄດ້ ກໍດີເດ້ພີ່ນ້ອງ. ວ່າ ເຂົ້າທ່າເນາະພີ່ນ້ອງເນາະ. ໄປໆ ລຸຍຕໍ່. ຖືກພີ່ນ້ອງ ເຫັນບໍ່? ຖືກແລ້ວ ກົບພີ່ນ້ອງ ເບິ່ງແດ່ ກົບພີ່ນ້ອງ ໂອ້ ກຳລັງຖືກ ກຳລັງຖືກພີ່ນ້ອງ ໃຫຍ່ຂຶ້ນມາຈັກໜ່ອຍ ອຶບ ໄປ ລຸຍກັນເລີຍພີ່ນ້ອງ. ກຳລັງເລີ່ມຖືກ ໂຕທີສາມ ແຕ່ວ່າໂຕນີ້ໃຫຍ່ ໃຫຍ່ແດ່ຈັກໜ່ອຍ ການມີແຕ່ໂຕຈ່ອງໆ ໄປ ລຸຍຕໍ່ພີ່ນ້ອງ. ໂອ້ ຖືກພີ່ນ້ອງ ນີ້ ຖືກໂຕນ້ອຍໆນີ້ ອ້າຍ ນີ້ພີ່ນ້ອງ ຖືກຂຽດຊ້ຳ ໂອ້ຍ ຖືກຂຽດໂມ້ພີ່ນ້ອງ ຫາຢູ່ຫາກິນເຮົາພີ່ນ້ອງເອີຍ ນີ້ເປັນວິຖີຊີວິດຂອງຜູ້ບ່າວບ້ານນອກພີ່ນ້ອງ ຜູ້ບ່າວຊົນນະບົດກໍແບບນີ້ແຫຼະ ຫາຢູ່ຫາກິນ ຕາມພາສາຊີວິດບ້ານນອກພີ່ນ້ອງ ໄປເລີຍ ຖືກແລ້ວພີ່ນ້ອງ ທາງນັ້ນ ເຫັນບໍ່ ເຫັນບໍ່ພີ່ນ້ອງ ຖືກແລ້ວພີ່ນ້ອງ ໂອ້ຍ ໂຕບັກໃຫຍ່ໜຶ່ງພີ່ນ້ອງນີ້ ໂອ້ ມ່ວນຕົວະ ສຽບເບັດແລ້ວກໍໄປຕໍ່ພີ່ນ້ອງ. ເອົາລະພີ່ນ້ອງ ຄລິບເຮົາກໍເບິດແລ້ວພີ່ນ້ອງ ເຮົາກໍໄລ່ກົບສ່ຳທີ່ພີ່ນ້ອງເຫັນຫັ້ນແຫຼະເນາະ ເຮົາກໍບໍ່ຈື່ ເພາະວ່າເຮົາຄົນດຽວພີ່ນ້ອງ. ມື້ນີ້ບໍ່ຢາກໝານປານໃດ ຖ້າລຸ້ນຍາມເຊົ້າພີ່ນ້ອງ ໄປລໍລຸ້ນຍາມເຊົ້າກັນເລີຍພີ່ນ້ອງ. ສຳລັບຄລິບນີ້ ບາຍບາຍພີ່ນ້ອງ.